ໂດຍ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ. ແມ່ສົມຫວັງກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ໂດຍ ມື້ນີ້ກໍແມ່ສົມຫວັງເດີນທາງມາສຳພາດສາວໂສດຢູ່ບ້ານໃກ້ກັນນີ້ແຫຼະເນາະທຸກຄົນ. ໂດຍ ຊື່ສຽງລຽງນາມເພິ່ນຈັ່ງໃດກໍຍັງບໍ່ຮູ້ ຈັກໜ້ອຍຈັ່ງເຂົ້າໄປໂອ້ໄປລົມກັບເພິ່ນເນາະທຸກຄົນ. ແຕ່ກ່ອນອື່ນນີ້ແມ່ສົມຫວັງກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີທຸກຄົນເດີ. ໂດຍ ທີ່ແມ່ສົມຫວັງຫ່າງຫາຍໄປນີ້ກໍຫຼາຍວັນເຕີບເນາະທຸກຄົນ. ໂດຍ ມື້ນີ້ກໍແມ່ສົມຫວັງກໍເລີຍມາຖ່າຍຄລິບສາວໂສດໃຫ້ FC ເບິ່ງກ່ອນວ່າບໍ່ໄດ້ລົງຄລິບຫຼາຍມື້ຫຼາຍວັນ. ກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ໂດຍ ມື້ນີ້ມາສຳພາດສາວໂສດ ກໍເຮືອນເພິ່ນກໍຢູ່ໃກ້ທົ່ງນາເນາະ. ແໝ ແນມເບິ່ງນະທຸກຄົນ ມີແຕ່ເຂົ້າພວມເຫຼືອງ ພວມກຳລັງພໍເຂົ້າເໝົາເນາະ ເຂົ້າກຳລັງເຫຼືອງ ໃກ້ຊິໄດ້ພໍກ່ຽວແລ້ວແຫຼະເນາະ. ໃນການສຳພາດສາວໂສດນີ້ ຖ້າຫາກວ່າແມ່ສົມຫວັງເວົ້າບໍ່ສຸພາບ ຫຼືວ່າເວົ້າລຸກຈົກລຸກຈິກ ເວົ້າຜິດພາດປະການໃດ ແມ່ສົມຫວັງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເນາະ. ໂດຍ ກໍບໍ່ໄດ້ມີເຈດຕະນາແນວອື່ນເນາະ ພຽງແຕ່ຢາກໃຫ້ FC ໄດ້ເບິ່ງ ແລ້ວກໍມັກກະແຊັດມາ ຕິດຕໍ່ມາ ແມ່ສົມຫວັງກໍຍິນດີໃຫ້ເຟສໃຫ້ລາຍເນາະທຸກຄົນ. ໂດຍ ກະ ອໍ ຕອນນີ້ກໍແດດແຮງອີ່ຫຼີ. ອັນໃນການມາຄັ້ງນີ້ກໍແມ່ສົມຫວັງກໍບໍ່ໄດ້ຂີ່ລົດມາເນາະ ຍ່າງມາ ເພາະວ່າຂີ່ລົດມານີ້ຕ້ອງໄດ້ໂຄ້ງ ໂຄ້ງໄກເຕີບ ກໍປະມານ ໂອ້ຍ ຈະເກືອບຊົ່ວໂມງຂີ່ມາ. ອັນນີ້ເຮົາລັດທົ່ງນາມາ ຍ່າງເອົາມາຊິໃກ້ກວ່າ ແຕ່ວ່າຕ້ອງໄດ້ຍ່າງ ນີ້ ຍ່າງລັດທົ່ງນາມາທາງນີ້ແຫຼະ ກໍປະມານກິໂລກວ່າໆ. ອ້າຍ ກະສືບກະເຊົາ ຫົວໃຈເຕັ້ນຕຶບໆ ມັນແດດເນາະ ມື້ນີ້ມັນແດດແຮງ ຫຼັງຈາກອັນຝົນຕົກມາກໍຫຼາຍມື້ຫຼາຍວັນ ຫາກະແດດໄດ້ສອງມື້ນີ້ ວານນີ້ກໍແດດແຮງ ມື້ນີ້ກໍແດດແຮງ ແລ້ວກໍເຮັດໃຫ້ທາງໄປທາງມາເຮົາກໍເລີ່ມແຫ້ງເລີ່ມໝັ້ງ ໄປມາກໍເລີ່ມຊິສະດວກເນາະ. ກໍຫວັງວ່າທຸກຄົນອັນທີ່ເຂົ້າມາເບິ່ງກໍຫວັງວ່າຊິເປັນກຳລັງໃຈໃຫ້ແມ່ສົມຫວັງແດ່ເດີເນາະ. ໂດຍ ກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່ເນາະ. ໂດຍ ຖ້າຫາກວ່າມີໂຄສະນາຂຶ້ນກໍເບິ່ງໃຫ້ແມ່ສົມຫວັງແດ່ເດີທຸກຄົນເດີ. ໂດຍ ກໍພໍວ່າມີລາຍໄດ້ ພໍໄດ້ຊື້ບັດເຕີມເງິນໄວ້ລົງຄລິບໃຫ້ FC ໄດ້ເບິ່ງເນາະ. ໂດຍ ກໍໂອເຄ ບໍ່ເວົ້າຫຼາຍຢາຍຫ່າງເນາະ ເຮົາໄປເບິ່ງໄປຊົມສາວໂສດນຳກັນເລີຍວ່າເພິ່ນມີຊື່ສຽງຮຽງນາມຈັ່ງໃດ ອາຍຸຈັກປີເນາະ ສະເປັກເພິ່ນເປັນຈັ່ງໃດ. ແລ້ວກໍອີກອັນໜຶ່ງເນາະ ແມ່ສົມຫວັງກໍລືມເວົ້າ ຕ້ອງກາບຂໍໂທດຂໍອະໄພສຳລັບອັນບັນດາທ່ານທີ່ບໍ່ມັກແມ່ສົມຫວັງມາສຳພາດສາວໂສດເນາະ. ແມ່ສົມຫວັງກໍບໍ່ມີທາງເລືອກ ຄລິບຫຍັງມີແມ່ສົມຫວັງກໍໄປຖ່າຍໄປລົງໃຫ້ FC ເບິ່ງ. ຈັກຊິວ່າສາຍບຸນ ຈັກຊິວ່າສາຍສາວໂສດເປີດໃຈ ແມ່ສົມຫວັງກໍຍັງບໍ່ເຂົ້າໃຈຕົວເອງຄືກັນ ວ່າມີແບບໃດແບບໃດ ແມ່ສົມຫວັງກໍຖ່າຍລົງ ເອົາເປັນວ່າລວມຮິດຊະໄປເນາະ ກໍຈະວ່າໄດ້ ກໍຊິວ່າສາຍບຸນກໍບໍ່ແມ່ນ ກໍຊິວ່າສາຍໂສດກໍຈັກອີ່ຫຍັງ ແບບໃດແມ່ສົມຫວັງກໍຖ່າຍ ສອນນັກຮຽນນັກຮານ ແມ່ສົມຫວັງກໍຖ່າຍໃຫ້ FC ເບິ່ງ. ໂດຍ ກໍໂອເຄເນາະ ໄປເບິ່ງໄປຊົມສາວໂສດນຳກັນເລີຍ. ໂດຍ ຕອນນີ້ກໍມາຮອດສາວໂສດເປັນທີ່ຮຽບຮ້ອຍເນາະທຸກຄົນ. ສະບາຍດີນາງ. ໂດຍ ສະບາຍດີ. ໂດຍ ກ່ອນອື່ນກໍຂໍອະນຸຍາດຖາມຊື່ສຽງຮຽງນາມກ່ອນເນາະ. ໂດຍ. ຊື່ວ່າຈັ່ງໃດນະ? ຊື່ແພດ. ຢາມຢາກ ເອົ້າ ເອົາ ເພື່ອນມາຖ່າຍແບບນີ້ໄດ້ເຫັນນັ່ງຢູ່ແບບນີ້ ຄືຢາກຫົວ. ເອົາໃໝ່ບໍ່? ເອົາໄປແລ້ວ. ເອົາໃໝ່ເນາະ. ຖາມຕໍ່ໂລດ. ເອີ ຖາມຕໍ່ໄປເລີຍ. ເອົາ ສະບາຍດີໃໝ່ບໍ່? ເອົາເລີຍ. ເອົາເດີ ໜຶ່ງ ສອງ ສາມ ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ຂໍອະນຸຍາດຖາມຊື່ເນາະ ຊື່ວ່າຈັ່ງໃດນະ? ຊື່ແພດ. ຊື່ແພດ ຊື່ແພດ ຊື່ ສະຫຼະແອດ ພໍແພດເນາະທຸກຄົນ ແພດໝໍນະ. ໂດຍ ຈັກປີແລ້ວອາຍຸເຈົ້ານະ? 18 ຊິເຂົ້າ 19 ແລ້ວ. ອັນເປີດໃຈບໍ? ໂດຍ. ແມ່ສົມຫວັງກໍເຫັນຊ່ອງອື່ນມາຖ່າຍ ກໍເລີຍມາຖ່າຍນຳເພິ່ນເນາະ. ໂດຍ. ເປັນຈັ່ງໃດ ມີຄົນຄຸຍແລ້ວບໍ່? ມີກໍບໍ່ຫຼາຍ. ມີກໍບໍ່ຫຼາຍຫັ້ນ. ມີສະເປັກອີ່ຫຍັງແລ້ວລະບໍ່? ມີແລ້ວ. ມີແລ້ວ. ເປັນຈັ່ງໃດ ສະເປັກສູງຕ່ຳດຳຂາວບໍ່? ເປັນຈັ່ງໃດ? ໂອ້ຍ ມັກແບບໃດ? ຂາວກໍບໍ່ຂາວປານໃດ. ສູງກະບໍ່ ປະມານ 160 ນີ້ກໍໄດ້ໄປ. ອັນມັກຄົນມີອາຍຸປະມານສ່ຳໃດຊະ? 30-40 ນີ້ກໍໄດ້. ສ່ຳກັນບໍ່ເອົາບໍ່? ສົມມຸດເພິ່ນມີຜູ້ຖາມ ກໍໄດ້ຄືກັນ. ຕິ ອັນແຖວບ້ານເຮົານີ້ບໍ່ມີບໍ່ຊະຜູ້ມັກນະ? ບໍ່. ເຈົ້າບໍ່ມັກເພິ່ນ ຫຼືເພິ່ນບໍ່ມັກເຈົ້າ? ເບິດທັງສອງ. ເບິດທັງສອງ. ຜ່ານມາເຄີຍແຕ່ງງານແລ້ວບໍ່? ບໍ່ ຍັງບໍ່ເຄີຍ. ຍັງບໍ່ເຄີຍແຕ່ງງານຈັກເທື່ອ? ໂດຍ. ອັນເຈົ້າກໍເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ບໍ່ ບໍ່ໄດ້ເຂົ້າໂຮງຮຽນ. ບໍ່ໄດ້ເຄີຍເຂົ້າໂຮງຮຽນຈັກເທື່ອ? ບໍ່. ບໍ່ໄດ້ເປັນໜັງສື? ບໍ່ເປັນ ຕົກບໍ່ຕຳຕາຍ. ຜ່ານມາເຄີຍໄປທຳງານຢູ່ເມືອງໄທຢູ່ບໍ່? ບໍ່ ເຮົາຍັງບໍ່ເຄີຍໄປໃສ. ຢູ່ແຕ່ນຳພໍ່ນຳແມ່. ຍັງບໍ່ຫ່າງຈາກພໍ່ແມ່ຊ້ຳນະ. ເຈົ້າມີອ້າຍເອື້ອຍນ້ອງຄີງຈັກຄົນຊັ້ນນະ? ກະມີຫຼາຍຄົນຢູ່. ມີອ້າຍມີເອື້ອຍບໍ່? ໂດຍ ເອື້ອຍນະສາມ ອ້າຍສອງ. ເປັນຫ້າ ຫົກທັງເຈົ້າບໍ? ໂດຍ. ເຈົ້າເປັນລູກຜູ້ທີເທົ່າໃດຈ້ະ? ເປັນລູກຜູ້ທີຫົກ. ລູກຫຼ້າເຮີ້ຍເນາະ. ໂດຍ. ເປັນລູກຫຼ້າໝູ່ ສຸດທ້ອງເນາະ. ລູກສາວຫຼ້າ ໂມນຂອນໃນແຕ່ເກົ່ານະ ລູກສາວຫຼ້າ. ອັນເຈົ້າເປີດໃຈນີ້ກໍພໍ່ແມ່ເຈົ້າກໍຮູ້ຈັກຢູ່ວ່າຊັ້ນນະ? ກໍຮູ້ຈັກ. ພໍ່ແມ່ເຈົ້າໄປໃສມາ ຄືບໍ່ເຫັນພໍ່ເຫັນແມ່? ເພິ່ນຢູ່ນາ. ເພິ່ນນອນນາ. ໂດຍ. ເຈົ້ານອນເຮືອນ? ໂດຍ. ນອນເຮືອນກັບໃຜ? ນອນເຮືອນຜູ້ດຽວ. ນອນເຮືອນຜູ້ດຽວ ຕື່ນເຊົ້າມາແລ້ວໄປນາ? ໂດຍ ລາງມື້ກໍໄດ້ໄປ ລາງມື້ກໍບໍ່ໄດ້ໄປ. ມັນກໍແລ້ວແຕ່ຄົນນັດຖ່າຍຄລິບ. ໄປນາເຮັດວຽກຫຍັງ ຈະໄປນາ? ໄປລ້ຽງງົວຄວາຍ ຈັກຕອກມັດເຂົ້າ. ຈັກໂຕງົວ? ງົວນະ 10 ໂຕນີ້ແຫຼະ ເພາະມັນຕາຍໄປນຳເດ້. ອໍ ງົວ 10 ໂຕ. ຫຼາຍແທ້ເນາະ. ຫຼາຍເນາະ. ໂອ້ຍ ຜູ້ອື່ນຫຼາຍກວ່ານີ້ອີກ 40-50 ພຸ້ນ. ຈັກຕອກມັດເຂົ້າກໍເປັນອີກ. ເປັນ. ເກັ່ງແທ້ບັດ ບໍ່ໄດ້ງາມຊື່ໆເນາະທຸກຄົນ. ຈັກຕອກມັດເຂົ້າກໍເປັນເນາະ. ທັງເກັ່ງທັງງາມເຂົາວ່າເນາະ. ຜູ້ບາງຄົນນີ້ໃຫຍ່ກວ່າເພິ່ນອີກກໍຈັກບໍ່ເປັນໄດ໋ເນາະ. ແມ່ນ. ຖືວ່າເກັ່ງເດ້ນີ້ເນາະ ແມ່ບໍ່ສອນໃຫ້? ກະເບິ່ງເພິ່ນຈັກ ແລ້ວເຮົາກະເຮັດ ລອງເຮັດເບິ່ງບັດນີ້ ແລ້ວກະໄດ້. ໃຊ້ໄດ້ເລີຍ. ໂດຍ. ໂດຍ. ແລະນ້ອງຫຼ້ານີ້ມັກຜູ້ບ່າວທາງໃດເນາະ? ທາງໃດກໍໄດ້ ທາງລາວກໍໄດ້ ທາງໄທກໍໄດ້. ຄັນວ່າມີຜູ້ມັກແລ້ວນີ້ ຄັນເພິ່ນຂໍເພິ່ນແຕ່ງເມືອຢູ່ເຮືອນເພິ່ນ ເຈົ້າກໍຊິເມືອຢູ່ບໍ່ນະ? ກະບໍ່ປານໃດເນາະ ເພາະວ່າເຮົາເປັນສາວຫຼ້າເດ້. ກໍຕ້ອງຢູ່ນຳພໍ່ນຳແມ່. ໝາຍຄວາມວ່າເຈົ້າຢາກໄດ້ຜົວຢູ່ ແຕ່ວ່າຢາກຢູ່ນຳພໍ່ແມ່. ໂດຍ. ກໍບໍ່ມີຜູ້ນະ ຢູ່ນຳພໍ່ແມ່. ໝາຍຄວາມວ່າເພິ່ນຢາກຢູ່ລ້ຽງພໍ່ລ້ຽງແມ່ເນາະ. ໂດຍ. ຖ້າວ່າມີຜູ້ໃຫຍ່ໃຈດີ ຫຼືວ່າມີຜູ້ເພິ່ນມັກ ເພິ່ນຮັກ ເພິ່ນແພງເຈົ້າ ເພິ່ນຢາກມາຫຼິ້ນມາທ່ຽວຫາເຈົ້າ ຊິໄດ້ຢູ່ບໍ່ນະ? ໄດ້ ມາໄດ້. ຍິນດີຕ້ອນຮັບເນາະ. ໂດຍ. ອາຊີບເພິ່ນກໍເຮັດໄຮ່ເຮັດນາ ເປັນປະຊາຊົນທຳມະດາເນາະ. ໂດຍ. ບໍ່ໄດ້ເຄີຍໄປເຮັດວຽກຄ້າຂາຍຫງາຍມືໃນແບບ ຢູ່ຈັກໂຮງຈັກໂຮງງານບໍ່ ແຖວໃນເມືອງເຮົານີ້ ເຊໂນ ເຊໂນ? ບໍ່ເຄີຍໄປ ຕັ້ງແຕ່ເກີດມາຍັງບໍ່ເຄີຍໄປໃສຊ້ຳ. ກະສົມບ້ານນອກຢູ່. ເປັນຈັ່ງໃດຄືບໍ່ໄປ? ມັນແບບເຮົາບໍ່ເປັນໜັງສື ແລ້ວກໍບໍ່ກ້າໄປນະ. ຫາກໂທລະສັບລະສິບເຈົ້າກໍມີຫຼິ້ນຢູ່ບໍ່ລະ? ມີແລ້ວ. ສົມມຸດເວລາເພິ່ນແຊັດເພິ່ນຫຍັງມາ ເຈົ້າເຮັດໄດ້ຊິອ່ານເປັນຊະ? ເຮົາກໍບອກເພິ່ນວ່າອ່ານໜັງສືບໍ່ເປັນ ສົ່ງສຽງ. ອັດຄລິບສຽງເອົາເນາະ. ໂດຍ. ໂທເອົາໄປນັ້ນກັນເນາະ. ໂດຍ. ຖືວ່າສື່ສານກັບເພິ່ນໄດ້ຢູ່ ອັດຄລິບສຽງເອົາ. ຖ້າພິມມານີ້ແລ້ວເລີຍເນາະ. ໂດຍ. ຖືວ່າ ຕະກົວຕຳຕາຍວ່າ. ສົມມຸດວ່າເພິ່ນເປັນພໍ່ຮ້າງພໍ່ໝ້າຍອີ່ຫຍັງວ່ານີ້ເດ້ ເຈົ້າຊິເອົາເພິ່ນຢູ່ບໍ່ຊະ? ກະໄດ້ຄືກັນ. ຂໍພຽງຄຸຍຖືກຄໍກັນນະເນາະ. ໂດຍ. ເຈົ້າອອກມາເປີດໃຈ ບາງທີຫຼາຍຄົນກໍອາດຊິຄິດເນາະ ເຈົ້າອອກມາເປີດໃຈເພື່ອວ່າຢາກໄດ້ຄົນຄຸຍບໍ່ ຫຼືວ່າຢາກໄດ້ ເອົາຕົງໆເນາະ ຄືວ່າຢາກໄດ້ຜົວໄປເລີຍບໍ່ ແບບນີ້ບໍ່ ນີ້ນະ? ກະຢາກໄດ້ແບບຜົວໄປເລີຍ ເພາະວ່າຫາຄົນກ່ຽວເຂົ້າກ່ຽວນ້ຳຊ່ອຍ. ໃກ້ຍາມກ່ຽວເຂົ້າແລ້ວເນາະ. ໂດຍ. ຄູ່ມື້ນີ້ຢູ່ໃນເຮືອນເຈົ້າ ຍັງມີຈັກຄົນທີ່ເຮັດວຽກເຮັດງານຊ່ອຍພໍ່ແມ່? ຍັງມີອ້າຍ ແລ້ວກະສອງຄົນ ແລ້ວກະມີເຮົາ ໃກ້ຫັ້ນເພິ່ນອອກຄອບຄົວເບິດແລ້ວ. ເພິ່ນອອກເຮືອນເບິດແລ້ວ. ໂດຍ. ໄປເປັນຄອບຄົວໃຜມັນເນາະ. ໂດຍ. ຖາມຕໍ່ສາວບຸນປຽງ. ໂດຍ ຄືຖ້າວ່າເພິ່ນຢູ່ໄກ ແຕ່ວ່າມັກຮັກກັນນີ້ ແບບເພິ່ນມາຢູ່ນຳເຮົາບໍ່ໄດ້ເລີຍຈ້ະນ້ອງລະ ແຕ່ວ່າມັກນີ້ນະ ທ່ຽວໄປທ່ຽວມາກໍໄດ້. ຢ້ານວ່າເນັ້ນທີ່ແບບ ມາຢູ່ ເຮັດໄຮ່ເຮັດນາເປັນຢ່າງດຽວ. ແມ່ນ ຄືວ່າຕ້ອງເອົາຄົນທີ່ເຮັດໄຮ່ເຮັດນາເປັນເທົ່ານັ້ນ ບໍ່ຕ້ອງມາຢູ່ເຮືອນເປັນປະຈຳຈັ່ງຊີ້ນະ. ໂອ້ຍ ຈ້າງເອົາເນາະ. ໂດຍ. ຖືວ່າໄດ້ເນາະທຸກຄົນ. ສະຫຼຸບລວມແລ້ວ ບໍ່ໄປຢູ່ບໍ່ໄດ້ ແຕ່ວ່າທ່ຽວໄປທ່ຽວມາໄດ້ປະມານນີ້ບໍ? ແມ່ນ ເພິ່ນວ່າໄປຢູ່ໄດ້ ຖ້າວ່າຈັດການວຽກງານທາງນີ້ແບບວ່າ ຮຽບຮ້ອຍກ່ອນ. ແມ່ນ. ຊິໝາຍຄວາມວ່າແລ້ວໄຮ່ແລ້ວນາເນາະ. ແມ່ນ. ໂດຍ. ແລ້ວໄຮ່ແລ້ວນາ ເບິດວຽກເບິດງານແລ້ວ ໄປໄດ້. ຮອດຍາມກ່ຽວເຂົ້າກໍມາກ່ຽວເຂົ້າແລ້ວ ແລ້ວກໍໄປ. ໂດຍ. ຄືເອົາງ່າຍໆ ນາເພິ່ນນີ້ກໍບໍ່ຄ່ອຍຫຼາຍປານໃດເນາະ. ໂດຍ. ບໍ່ເຫິງດອກ 30 ສອບໜຶ່ງກໍຊິປະມານທິດກວ່າໆ. ໂດຍ. ໄດ້ຈັກສອບເຂົ້ານາເຈົ້າແຕ່ລະປີ? ປະມານ 30-40 ນີ້ແຫຼະ. ກໍບໍ່ດົນປານໃດດອກເນາະ ສາວບຸນປຽງ. ໂດຍ. ຄັນມາດຳນີ້ກໍປະມານ 2 ທິດ ຄັນແມ່ນດຳເອງນະ. ໂດຍ. ຄັນແມ່ນຈ້າງນີ້ກໍ 2-3 ມື້ເທົ່ານັ້ນ 2-3 ມື້ກໍແລ້ວ ຖ້າມີເງິນ. ຍາກດອກຊະເນາະ. ໂດຍ. ບໍ່ເປັນອຸປະສັກເນາະ. ບາດນີ້ນິໄສໃຈຄໍຂອງຜູ້ທີ່ເຈົ້າຊິມັກຫັ້ນນະ ເປັນຈັ່ງໃດ? ເຈົ້າຊິມັກຄົນແບບໃດ? ແບບໃດກໍໄດ້ ຄະແນນນິໄສດີ ຕ້ອງເອົານິໄສມາກ່ອນ. ແບບໃດນິໄສດີທີ່ເຈົ້າມັກ? ໂອ້ຍ ບໍ່ຈັກວ່າຊິວ່າແລ້ວບັດນີ້. ໃຈຮ້ອນໃຈເຢັນບໍ່ ຫຼືວ່າແບບໃດ? ໃຈເຢັນໆ ບໍ່ຕ້ອງໃຈຮ້ອນ. ໂທຫາທຸກມື້ບໍ່? ໂດຍ. ທຸກເວລາ. ໂອ້ຍ ແຕ່ທຸກເວລາເຮົາກໍຄາວຽກຄາງານເນາະ. ໂດຍ. ອັນນີ້ເຈົ້າເອງເດ້ຊະນາງ ເຈົ້າເປັນຄົນອາລົມແບບໃດ? ຮ້ອນຢູ່ເຢັນ? ກະຮ້ອນຢູ່ໜ້ອຍໜຶ່ງເນາະ ວ່າເຢັນກໍບໍ່ເຢັນ ວ່າຮ້ອນກໍບໍ່ຮ້ອນ ຈັກເຮັດໃດ ປານກາງນັ້ນແຫຼະ. ບັດນີ້ເວລາເຈົ້າມີແນວບໍ່ຖືກໃຈ ເຈົ້າສະແດງອາການອອກແບບໃດ? ແບບຢາກຮ້າຍຢາກຫຍັງຫັ້ນນະ? ເຮົາເປັນຄົນບໍ່ສະແດງອາການ ແບບງຽບໆໄປແລ້ວເລີຍ. ແບບບໍ່ມີໃຜສັງເກດຈັກດອກ. ຄັນຢາກຮ້າຍກໍ ຖ້າມາຢູ່ນຳກັນເຫິງໆ ຈັ່ງຮູ້ນິໄສ. ບໍ່ແມ່ນແບບໂວຍວາຍ ເວົ້າໂປດໆເປດໆ ບໍ່ແມ່ນແບບນັ້ນຕິ? ບໍ່ ບໍ່ເອົາເລີຍນະ. ຄົນເບິດຄົນບໍ່ໂວຍວາຍທຸກຄົນເດ້. ໂດຍ. ບັດນີ້ສົມມຸດຖ້າມີຜູ້ບ່າວມາມັກແລ້ວ ເພິ່ນໂທຫາເຈົ້າເລື້ອຍ ໂທຖາມນັ້ນນີ້ ວ່າແລ້ວກໍມື້ໜຶ່ງໂທຫຼາຍລອບ ປະມານສີ່ເທື່ອຫ້າເທື່ອ ເຈົ້າກໍມັກຢູ່ບໍ່ແບບນັ້ນ? ໂອ້ ມັນກະມື້ໜຶ່ງເຮົາກະຄາວຽກຄາງານຫຼາຍເນາະ. ສ່ວນຫຼາຍກະຊິສະດວກຄຸຍກາງຄືນ ເພາະວ່າມັນບໍ່ມີວຽກ. ຊ່ວງກາງເວັນເຮົາຄາວຽກເນາະ. ໂດຍ. ກາງເວັນເພິ່ນເຮັດວຽກທຸກຄົນເອີຍ ກະຊິໂທໄດ້ຢູ່ ຫາກແຕ່ບໍ່ດົນ ປະມານດ້າມເລັກດ້າມນ້ອຍປະມານນີ້ບໍ່ນະ? ໂດຍ. ເຮົາກໍບອກວ່າຄາກ່ຽວເຂົ້າເດີ ກໍໄດ້ເນາະ. ໂດຍ. ຕັ້ງແຕ່ເປີດໃຈມານີ້ກໍມີຄົນແຊັດມາໂອ້ມາລົມຢູ່ບໍ່? ກໍມີ ກໍບໍ່ຫຼາຍ. ມີຜູ້ຖືກໃຈແລ້ວບໍ່? ຍັງບໍ່ມີເທື່ອ. ຫຼາຍແລ້ວບໍ່ ຄົນໂທມາລົມບໍ່? ກະຫຼາຍຢູ່. ສ່ວນໃຫຍ່ຊິເປັນຄົນທາງໃດຫະ? ທາງໄທ ຫຼືທາງລາວ ຕ່າງປະເທດ. ຕ່າງປະເທດນີ້ເພິ່ນເວົ້າພາສາຫຍັງ? າສາລາວ ເພາະວ່າຄົນລາວໄປຢູ່ຕ່າງປະເທດນັ້ນເດ. ເຮົາກໍໂທໄດ້ເນາະ ເວົ້າໄດ້ເນາະ. ໂດຍ ຄົນລາວໄປຢູ່ຕ່າງປະເທດຫັ້ນນະ. ສະຫຼຸບລວມແລ້ວຕອນນີ້ຍັງວ່າງບໍ່ນະ? ໂດຍ. ຍັງວ່າງຍັງໂສດເນາະ? ໂດຍ. ເພິ່ນໂສດ 100% ທຸກຄົນເອີຍ ຍັງບໍ່ເຄີຍຜ່ານການແຕ່ງງານຈັກເທື່ອ. 18 ປີ ກຳລັງຊິຍ່າງເຂົ້າ 19 ເນາະ? ໂດຍ. ແຕ່ວ່າເພິ່ນນະບໍ່ເຄີຍເຂົ້າໂຮງຮຽນທຸກຄົນເອີຍ ອ່ານໜັງສືບໍ່ເປັນ. ຖ້າໃຜຊິຕິດຕໍ່ມາກໍມີແຕ່ສົ່ງຄລິບສຽງມາເນາະ? ໂດຍ. ເພິ່ນກໍສະດວກຄຸຍ ພໍ່ຮ້າງພໍ່ໝ້າຍເພິ່ນກໍຮັບໄດ້ ຂໍພຽງຄຸຍຖືກໃຈບໍ່ນະ? ໂດຍ. ອາຍຸເພິ່ນຈະປະມານເທົ່າໃດກໍລືມແລ້ວກິນ. 30-40. 30-40. ຖ້າ 50-60 ກໍຄຸຍເບິ່ງກ່ອນ. 50-60 ເພິ່ນກໍຄຸຍເບິ່ງກ່ອນ. ໂດຍ. ຄັນຖືກມົກຖືກໃຈກໍຈັ່ງວ່າກັນອີກທີເນາະ. ໂດຍ. ຫຼາຍຊ່ອງຢູ່ບໍ່ນາງມາຖ່າຍເຈົ້າ? ກໍຫຼາຍ. ມື້ນີ້ມີບໍ່ຄົນມາຖ່າຍ? ມີ. ຈັກຊ່ອງແລ້ວ? ສີ່ຊ່ອງນີ້ແຫຼະ ເຮົາກໍບໍ່ຮູ້ຊື່ເພິ່ນເນາະ. ມື້ນີ້ກໍປະມານສີ່ຊ່ອງແລ້ວ ເພິ່ນຢູ່ເຮືອນຍ້ອນເພິ່ນມີນັດເນາະ. ໂດຍ. ມີນັດຖ່າຍຄລິບ. ປົກກະຕິກໍແມ່ນຢູ່ນາບໍ່ນະ? ໂດຍ ປົກກະຕິກໍຢູ່ນາ. ຄ່າເປີດໃຈໃໝ່ແລ້ວຢູ່ເຮືອນເນາະ. ໂດຍ. ນາໄກບໍ່ນານະ? ໂອ້ຍ ຍ່າງເປັນຊົ່ວໂມງຍັງບໍ່ຮອດ. ອ້າວ ຍ່າງເປັນຊົ່ວໂມງອີກນະ. ຂ້າມຫ້ວຍບໍ່? ໂອ້ຍ ຫ້ວຍສາມຫ້ວຍພຸ້ນ. ຫ້ວຍສາມຫ້ວຍ. ຢູ່ເຮືອນເຈົ້າກໍມີລົດຈັກລົດໄຖຢູ່ບໍ່ນະ? ມີແຕ່ລົດໄຖ ລົດຈັກບໍ່ມີ. ບໍ່ເຄີຍມີຈັກເທື່ອບໍ່ ຫຼືວ່າມີແລ້ວ? ບໍ່ເຄີຍມີຈັກເທື່ອ. ນີ້ກໍຢາກໄດ້ຢູ່ ແຕ່ບໍ່ມີຊື້ ເພາະວ່າມີລົດຈັກໄປໃສກໍງ່າຍເດ້. ເພາະວ່າມັນສະດວກ. ບັດນີ້ສົມມຸດເຈົ້າຢາກໄປໃນເມືອງ ໄປຕະຫຼາດເຊນອກເຊໂນ ເຈົ້າເຮັດໄດ້ຊັ້ນນະ? ຕ້ອງຫາໝູ່ພາໄປ. ເພາະວ່າເຮົາບໍ່ມີລົດເດ້ເນາະ. ເນາະ. ເຈົ້າກໍມັກໄປຫຼິ້ນໄປທ່ຽວກາງຄ່ຳກາງຄືນຢູ່ບໍ່? ບໍ່. ນອກຈາກເຮົາໄປຫຼິ້ນເຮືອນໝູ່ເຮືອນຄູ່ ແຖວປາຕອກປາຕີ້ນະ ບໍ່ເຄີຍໄປ. ແຕ່ວ່າກິນເມົາແມ້ຢູ່ນອກຢູ່ຫຍັງ ຢູ່ຮ້ານອາຫອງອາຫານ ບໍ່ເຄີຍໄປຕິນະ? ບໍ່ ຖ້າໄປກໍມີແຕ່ກາງເວັນໄປຫາກິນຕຳ. ໄປກັບໝູ່ນັ້ນເນາະ. ໂດຍ. ເພາະວ່າເຮົາບໍ່ມີລົດເປັນຂອງຕົວເອງເດ້ເນາະ. ໂດຍ ຖ້າມີລົດເປັນຂອງຕົວເອງກໍສະບາຍ. ໄປຜູ້ດຽວກໍໄດ້. ເຈົ້າບໍ່ໄດ້ຄິດຢາກໄປຫາເງິນເມືອງໄທບໍ່ນະ? ຄິດຢາກໄປຢູ່ ແຕ່ວ່າພໍ່ແມ່ເພິ່ນບໍ່ໃຫ້ໄປ ເພາະເຮົາບໍ່ເປັນໜັງສືເດ້. ພໍ່ແມ່ເປັນຫ່ວງເນາະ. ໂດຍ. ອັນເປັນຫຍັງ ຂໍອະນຸຍາດຖາມເນາະ ເປັນຫຍັງເຈົ້າຄືແບບບໍ່ໄດ້ເຂົ້າໂຮງຮຽນແຕ່ກີ້ນະ? ເພາະວ່າພໍ່ແມ່ບໍ່ມີເງິນສົ່ງເຂົ້າຮຽນ. ພໍ່ແມ່ບໍ່ມີເງິນສົ່ງເຂົ້າຮຽນພຸ້ນນະ. ເອົ້າ ຮຽນຢູ່ບ້ານເຮົານີ້ເດ້ ນາງບໍ່ໄດ້ເສຍເງິນ. ຕອນນັ້ນເຮົາພັດຢູ່ແຕ່ໄຮ່ແຕ່ນາເນາະ ເພິ່ນບໍ່ໄດ້ພາເຂົ້າມາບ້ານມາເມືອງ. ໂອ້. ຫາກໍໄດ້ເຂົ້າມາບ້ານປີກາຍນີ້. ເຈົ້າຫັ້ນໃດ? ໂດຍ. ປົກກະຕິພໍ່ແມ່ພານອນນາ? ໂດຍ ເກັບຕົນເກັບໂຕຢູ່ນາພຸ້ນເດ້. ກໍແມ່ສະຫວ່າງກໍວ່າຢູ່ ຄືບໍ່ເຄີຍສູ່ເຫັນ. ສ່ວນຫຼາຍນີ້ຊິບໍ່ມີຄົນຮູ້ຈັກດອກ ເພາະວ່າເຮົາຫາກໍເຂົ້າມາບ້ານປີກາຍນີ້ເດ້. ເພິ່ນຢູ່ໃນນາ. ໂດຍ. ມີຖຽງບັກໃຫຍ່ແລ້ວບໍ່ ຢູ່ນາບໍ່ ນອນນາ? ທຳມະດາ ບໍ່ຖຽງໃຫຍ່ດອກ. ກໍພໍຢູ່ໄດ້ເນາະ. ໂດຍ. ມີໄຟໂຊລາເຊວບໍ່? ມີຢູ່ ກໍພໍໄດ້ໄຕ້ເຍິງກິນເຂົ້າກິນເຂົ້າ ສຽບໂທລະສັບຫັ້ນແຫຼະ. ຖ້າຝົນຕົກກໍບໍ່ໄດ້ຄືກັນ ແລ້ວມັນບໍ່ມີແສງແດດ. ຢູ່ເຮືອນເຈົ້ານີ້ກໍໄຟຟ້າເຂົ້າແລ້ວບໍ່? ເຂົ້າແລ້ວ. ຫາກຍັງທໍ່ບໍ່ມີຫ້ອງນ້ຳ. ຍັງບໍ່ມີຫ້ອງນ້ຳເນາະ. ໂດຍ. ເພິ່ນກໍມີເຮືອນມີຂີດຕະໄພແລ້ວ ແຕ່ທາງຕາລ່າງຍັງບໍ່ໄດ້ກໍ່. ໂດຍ. ເປັນເຮືອນໄມ້ເນາະ. ໂດຍ. ຖ້າວ່າມີຄົນຢາກຄຸຍນີ້ກໍພ້ອມຄຸຍບໍ່ເຈົ້າກັນນະ? ພ້ອມຄຸຍ. ຄຸຍຖືກໃຈແລ້ວເຈົ້າກໍຊິແຕ່ງ ຊິເອົາແບບນີ້ເລີຍບໍ່? ແບບຄູ່ຊີວິດເລີຍບໍ່? ໂດຍ ມັນກໍຕ້ອງເບິ່ງກ່ອນ ແມ່ນເຫັນປຸບແລ້ວຊິເອົາປັບ ມັນກໍບໍ່ໄດ້. ຕ້ອງຄົບຫາເບິ່ງກ່ອນເນາະ. ໂດຍ. ຄົບຫາດູໃຈ ຮູ້ທັງພຸ້ນທັງພີ້ກ່ອນຕິ. ໂດຍ. ພໍ່ແມ່ເພິ່ນກໍສະດວກຢູ່ທຸກຄົນເດ້ ພໍ່ແມ່ເພິ່ນກໍຮູ້ຢູ່. ໂດຍ ກໍໂອເຄເນາະນາງ ບໍ່ເວົ້າຫຼາຍ ຢ່າຫາງວ່າຖາມເພິ່ນມານີ້ກໍຫຼາຍເຕີບ. ໂດຍ ກໍຊິໄດ້ ແມ່ສົມຫວັງກໍຊິໄດ້ຂໍຕົວກັບກ່ອນເດີ ບັດນີ້ເດີນາງເດີ. ໂດຍ. ໂດຍ ກໍໄວ້ພົບພໍ້ກັນໃໝ່ໃນຄລິບໜ້າ. ສະບາຍດີ. ສະບາຍດີ. ໂດຍ. ກໍໂອເຄເນາະທຸກຄົນ ສຳລັບຄລິບນີ້ກໍແມ່ສົມຫວັງສຳພາດສາວໂສດແລ້ວເປັນທີ່ຮຽບຮ້ອຍເນາະທຸກຄົນ. ກໍຝາກກົດໄລກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີທຸກຄົນເດີ. ຖ້າຫາກວ່າເວົ້າຜິດພາດປະການໃດ ແມ່ສົມຫວັງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ. ໂດຍ ແມ່ສົມຫວັງກໍຂໍຂອບມົກຂອບໃຈທຸກໆທ່ານທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ກໍຂໍອວຍໄຊໃຫ້ພອນແດ່ທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆລວຍໆຂຶ້ນກວ່າເກົ່າເດີ. ໂດຍ ສຳລັບຄລິບນີ້ມາຮອດບ່ອນນີ້ເນາະ ແມ່ສົມຫວັງກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້. ໄວ້ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.